ມາ ມື້ນີ້ເຮົາມາຮຽນຍ້ອມສິ້ນກັນ. ກ່ອນຊິຮຽນຕ້ອງຊອກໝໍ້ກ່ອນເນາະ. ໝໍ້ນີ້ເອົາຖິ້ມລະມັນຊອດເນາະ, ແມ່ແກ້ວກໍເລີຍວ່າໄປຈອດເອົາ ໃຫ້ມັນໄດ້ມາປະມານສອງໜ່ວຍ. ໝໍ້ໜຶ່ງຊິເປັນໝໍ້ໃສ່ນ້ຳຍ້ອມຜ້າ ແລະ ໝໍ້ໜຶ່ງກໍຊິແມ່ນໝໍ້ຕົ້ມນ້ຳແຟັບເນາະ. ເຄື່ອງເຂົາເຈົ້າກໍຊິຝາກມາໃຫ້ໝົດ ເວລາເຮົາຊິຮຽນຍ້ອມຫັ້ນນະ. ອັນນີ້ແມ່ນຮຽນທາງອອນລາຍເນາະ. ສິ້ນນີ້ກໍຊິແກະກາວມ້າງອອກເບິດເນາະ. ແລ້ວເຮົາກໍເອົາມາຍ້ອມ. ໂຕນີ້ແມ່ນຜົງເຫຼື້ອມເນາະ. ແລ້ວອັນນີ້ກໍແມ່ນເບີຂອງການຍ້ອມສິ້ນ. ໂດຍແມ່ແກ້ວກໍຊິມາລົງມືເອົານ້ຳຍ້ອມໃສ່ ແລ້ວເຮົາກໍຊິມາຍ້ອມລອງເບິ່ງເນາະ ວ່າສີມັນອອກມາແນວໃດ. ເຂົາເຈົ້າກໍຊິໂທມາຫາເຮົາເນາະ, ມາຫາເຮົາແລ້ວກໍຊິບອກແບບນັ້ນແບບນີ້, ເຮົາກໍຊິຮຽນໄປຕາມເຂົາເຈົ້າເນາະ. ໂດຍຫຼັງຈາກທີ່ວ່າຍ້ອມແລ້ວ ເຮົາກໍເອົາມາໄລ່ນ້ຳໃຫ້ມັນສະອາດ ບໍ່ໃຫ້ມັນມີສີ, ແລ້ວເຮົາກໍຊິມາຢັງໄວ້ໃຫ້ມັນແຫ້ງເນາະ, ແລ້ວເຮົາຈັ່ງເອົາໄປແຊ່ນ້ຳຢາປັບຜ້ານຸ່ມ. ແຊ່ນ້ຳຢາປັບຜ້ານຸ່ມບຶດໜຶ່ງ ແລ້ວເຮົາກໍຊິເອົາອອກໄປຢັງໄວ້ເນາະ, ໄປຕາກໄປຢັງໄວ້ ພໍໃຫ້ມັນແຫ້ງຊຳລາ, ແລ້ວເຮົາຈັ່ງມາເອົາອັນນ່າ ນ້ຳຢາປັບຜ້ານຸ່ມຫັ້ນສີດໃສ່ ແລ້ວເຮົາກໍມາລີດເນາະ. ໂດຍແມ່ແກ້ວກໍຊິຍ້ອມສິ້ນທີ່ວ່າເກົ່າແດ່ ແລ້ວກໍສິ້ນທີ່ວ່າບໍ່ມັກສີແດ່ເນາະ, ປະມານນີ້ແຫຼະ ສີໂຕເກົ່າມັນນະ. ແຕ່ວ່າອອກມາເປັນສີໃໝ່ ມັນກໍຊິໄດ້ສີແບບນີ້ເນາະ. ເປັນໄໝມ່ອນເດີ, ຄັນວ່າແມ່ນຝ້າຍມັນຊິບໍ່ກິນເນາະ, ຄັນໄໝມ່ອນ ໄໝລາບບໍ ໄໝຄຳຟັ້ນນີ້ມັນຊິກິນເນາະ. ໂຕອັນນ່າ ສີແດງອອກມາເປັນສີນີ້ ອັນນີ້ແມ່ນ ຊິແມ່ນໄໝຄຳຟັ້ນເນາະ, ແລ້ວກະມີໄໝຄຳແປ, ໂຕນີ້ຊິແມ່ນໄໝຄຳແປເນາະ, ໂຕສີເຜືອກອອກມາມັນກະຊິເປັນແບບນີ້ແຫຼະ. ໂດຍເຮົາມາເບິ່ງຜົນງານກັນເລີຍເນາະ. ໂຕນີ້ລີດຮຽບຮ້ອຍ, ໂຕນີ້ແມ່ນສິ້ນໃໝ່ເນາະ, ແຕ່ວ່າແມ່ແກ້ວບໍ່ມັກ ມັນເປັນສີຟ້າ, ແລ້ວມາຍ້ອມນີ້ນະ ງາມໆ ໄດ້ຖືກໃຈເລີຍເນາະ ຜືນນີ້ນະ. ໂດຍ ແລ້ວກະຜືນນີ້ເນາະ, ຜືນນີ້ແມ່ນສິ້ນເກົ່າຫຼາຍສິບປີລະ, ມັນເປັນສີຂຽວ ອອກຂຽວໆ, ມາຍ້ອມມັນກະຊິອອກເປັນສີແບບນີ້. ໂດຍ ແລ້ວໂຕນີ້ເປັນສີຂາວເນາະ, ສີຂາວ ແລ້ວເຮົາມາຍ້ອມມັນກະຊິເປັນແບບນີ້ ງາມ. ແກ້ວຊິເອົາໄປລີດແຜ່ກາວໃສ່ ແລ້ວກະຊິຕັດ. ໂຕນີ້ລະແມ່ນສິ້ນທີ່ວ່າໄໝຄຳຟັ້ນເນາະ, ມັນເປັນສີແດງຊ້ຳເລືອດນົກຫັ້ນນະ, ບັດອອກມາມັນກະຊິໄດ້ສີແບບນີ້ແຫຼະເດ້. ງາມເດ້. ໂຕນີ້ລະແມ່ນສິ້ນໄໝຄຳແປເນາະ, ມັນເປັນສີເຜືອກ ອອກມາກະສີແບບນີ້ແຫຼະ. ໂດຍຜູ້ໃດຢາກຍ້ອມກະໄປຮຽນທາງອອນລາຍໄດ້ເນາະ, ຫຼືວ່າມາເບິ່ງແມ່ແກ້ວຍ້ອມກະໄດ້ເນາະ. ໂອເຄ.